ເລົ້າເຂົ້ານີ້ມັນຈະຫຼາຍຫຼັງສ່ຳເຮືອນຄືກັນເດ້ ເບິດສອງພູນ. ຊ່ວງນີ້ນະ ຕ້ອງໄດ້ເວົ້າເລື່ອງຄຳໂລດເດ້ທຸກຄົນເອີຍນະ. ຂັ້ນໄດກໍເຂົາເຈົ້າເຮັດແບບງາມໆແບບນີ້ເລີຍ ສຳລັບຂັ້ນໄດນະ. ນີ້ຄືຟືນ ພໍ່ເຖົ້າເພິ່ນໜ້າຈະເຮັດຂາຍໄດ້ນີ້. ເທົ່າໃດພໍ່ເຖົ້າ? ມານຳ ມັນແຫຼະ 150,000 ບໍ່? ອັນໜຶ່ງ 150,000 ເດ້ທຸກຄົນເອີຍ. ເຄື່ອງມື ຫຼືວ່າອຸປະກອນທີ່ເຂົາເຈົ້າຕຳຫູກນະ ຕົວນີ້. ຍາມຕອນເຊົ້າທຸກຄົນເອີຍນະ, ຕອນນີ້ໄດ້ຍ່າງມາແຕ່ໝູ່ບ້ານບ່າວເຄແລ້ວທຸກຄົນ. ຕອນນີ້ເວລາໜ້າຈະປະມານ 7 ໂມງ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄຈະໄດ້ພາທຸກຄົນໄປທ່ຽວຊົມວິຖີຊີວິດຊາວບ້ານໃນຍາມຕອນເຊົ້າ ໃນຍາມຕອນເຊົ້າເລີຍກໍວ່າໄດ້. ແລະ ໝູ່ບ້ານເຂົາເຈົ້າທຸກຄົນເອີຍ ເປັນໝູ່ບ້ານທີ່ມີໄຟຟົງໄຟຟ້າແລ້ວເດ້ທຸກຄົນ. ຈຸດນີ້ເປັນຈຸດກົກມະມ່ວງ ແຕ່ວ່າປີນີ້ມະມ່ວງກະບໍ່ໄດ້ເປັນໝາກເປັນຫຍັງນະ. ນີ້ກຳລັງຍ່າງເຂົ້າໝູ່ບ້ານເລີຍຕອນນີ້ນະ. ນີ້ຫຼັງໆກະໜ້າຈະແມ່ນເຮືອນທາງໜ້ານີ້ແຫຼະ ທີ່ມີງານແຕ່ງ ຫຼືວ່າໃນວິດີໂອກ່ອນນະ ມີງານແຕ່ງ ໜ້າຈະແມ່ນເຮືອນນີ້ແຫຼະ ທາງໜ້ານີ້ແຫຼະ. ແຕ່ວ່າຊ່ວງນີ້ບໍ່ຄ່ອຍຈະມີງານຕົງງານແຕ່ງອີ່ຫຍັງເລີຍ ໜ້າຈະງຽບເລີຍໄດ໋. ຊ່ວງນີ້ບໍ່ຄ່ອຍຈະມີງານແຕ່ງອີ່ຫຍັງ. ຈະພາທຸກຄົນໄປຍ່າງເລາະຍ່າງທ່ຽວນີ້ແຫຼະ. ຖ້າວ່າເຂົ້າມາໝູ່ບ້ານກໍເຮົາຈະໄດ້ເຫັນກີ້ເຫັນຫຍັງນີ້ແຫຼະ ເພາະວ່າຢູ່ເຂດນີ້ກໍນິຍົມກັນຕຳຫູກຕຳຫຍັງແຫຼະທຸກຄົນເດ້. ອັນນີ້ເຂົາເຈົ້າຂຸດ ແລ້ວເຂົາເຈົ້າມາດັງໄຟຢູ່ຈຸດນີ້ເລີຍນີ້. ເຂົາເຈົ້າຂຸດ ເຂົາເຈົ້າຊິເອົາອອກໂງ່ນຫີນໂຕນີ້ເດ້. ເອົາ ນີ້ແຫຼະ ຢູ່ເຂດນີ້ກະນິຍົມວ່າເຮັດກຳແພງດ້ວຍອັນນີ້ ດ້ວຍເຫຼັກຕາໜອກຕາໜ່າງແບບນີ້ເລີຍນະ. ເຂົາເຈົ້າມາຝັງຫຼັກ ອັນນີ້ຄືກຳແພງຂອງໝູ່ບ້ານເຂົາເຈົ້າຢູ່ເຂດນີ້ເລີຍ. ອັນນີ້ຄືເຮືອອາລູມິນຽມ ມັນໜ້າຈະແມ່ນເຂົາເຈົ້າໄດ້ເຮັດໃໝ່ເດ້ນີ້. ເຮັດໃໝ່ໆເລີຍ. ໂອ້ ຄົນໜ້າຈະງຽບຊ່ວງນີ້ນະ ໜ້າຈະງຽບເລີຍທັງໝູ່ບ້ານ. ນີ້ ບ່ອນເຂົາເຈົ້າປູກຫອມບົວນີ້ກໍໜ້າຈະສູງໆແບບນີ້ເລີຍ ແຕ່ວ່າເຂົາເຈົ້າຫາກະຮອດຕອນເຊົ້າເດ້ນີ້ ຕາມເບິ່ງມັນໜ້າຈະປຽກຢູ່ ມັນໜ້າຈະປຽກຢູ່ຈຸດນັ້ນ. ແດດກຳລັງອ່ອນໆອີ່ຫຍັງເລີຍນະ. ນີ້ ເຂົ້າມາເບິ່ງສອງເຖົ້ານີ້ກຳລັງຈັກຕອກອີ່ຫຍັງເລີຍ ຕອນເຊົ້າຊ່ວງນີ້. ເຈົ້າ ເຈົ້າ ສັນຕິຍານີ້ ໄປຮຽນສອງ. ບາງຄົນກໍໜ້າຈະສົນລະວົນກັນເຮັດຫຍັງນັ້ນນີ້ໃນຍາມຕອນເຊົ້າຊ່ວງນີ້ເລີຍ ກໍວ່າໄດ້ທຸກຄົນເອີຍ. ນີ້ ທາງນີ້ກຳລັງປະກອບລົດໄຖອີ່ຫຍັງເລີຍ ກໍອາດຈະເປີດເພງເປີດຫຍັງເລີຍ. ສຽງເຂົາເຈົ້າໄດ້ຕີບາງເກິກໆກາກໆຢູ່ແຖວນີ້. ເຂົ້າຕາລາງເຮືອນເຂົາເຈົ້ານີ້ກ່ອນ. ເຖິງຍະ ຕາຈາດອນໂຮງຮຽນ. ສຽງຈັກກະຈັນ ຊ່ວງນີ້ກໍມີແຕ່ສຽງຈັກກະຈັນນີ້ແຫຼະ. ນີ້ມັນໜ້າແມ່ນສວນເຂົາເຈົ້າເລີຍນະ ສວນ. ຊ່ວງນີ້ເຂົາເຈົ້າຈະບໍ່ໄດ້ປູກຜັກໃດ ວິດລະດູການມາແລ້ວສຳລັບຜັກ. ຜັກນະເຂົາເຈົ້າປູກໃນຊ່ວງເດືອນ 12 ເດືອນ 12 ເດືອນ 1 ນະ ປະມານນັ້ນເລີຍ. ຈະໃຫ້ທຸກຄົນໄດ້ເບິ່ງເຮືອນຊານຢູ່ອັນເຂດນີ້ເບື້ອງນີ້ນະ. ອັນນີ້ຄືເຮືອນຊານເຂົາເຈົ້າເລີຍນະ. ໜ້າຈະແມ່ນເຮືອນຕ່ຳໆແບບນີ້ເດ້ນະ. ບາງຫຼັງຄາກໍໜ້າຈະມີເຮືອນໃຫຍ່ ບາງຫຼັງຄາກໍໜ້າຈະມີເຮືອນນ້ອຍ ເຮືອນນ້ອຍຢ່າງທີ່ເຫັນນີ້ແຫຼະທຸກຄົນເອີຍ. ລະຕິດກັບເຮືອນມັນໜ້າຈະແມ່ນເລົ້າເຂົ້າເລີຍ. ນີ້ກະເຮືອນຄືກັນ ເຮືອນເຂົາເຈົ້ານີ້ແຫຼະ. ຢູ່ຕາລາງເຮືອນ ແລ້ວເຂົາເຈົ້າຈະປູກເປ້ ປູກອູ່ອີ່ຫຍັງປະມານນັ້ນ ເພື່ອນອນພັກຜ່ອນໃນຊ່ວງກາງເວັນນີ້ແຫຼະ. ຊ່ວງນີ້ກໍຖືວ່າເປັນຊ່ວງລະດູຮ້ອນເລີຍກໍວ່າໄດ້. ເຮືອນຊານເຂົາເຈົ້າທຸກຄົນເອີຍ ມັນໜ້າຈະມີເລົ້າເຂົ້າອີ່ຫຍັງປະມານນັ້ນແຫຼະນະ. ຢູ່ຕາລາງເຮືອນ ແລ້ວເຂົາເຈົ້າຈະມ້ຽນກອງຟືນໄວ້ ຢ່າງທີ່ເຫັນນີ້ແຫຼະນະ. ແລ້ວເຂົາເຈົ້າຈະມຸງກະແບບມຸງແບບນີ້ເລີຍ ເຄິ່ງໜຶ່ງສັງກະສີ ແລ້ວກະເຄິ່ງໜຶ່ງເຂົາເຈົ້າຈະມຸງຫຍ້າຄາແບບນີ້. ນີ້ເດ້ ເຂົາເຈົ້າເຮັດແບບນີ້ເດ້ທຸກຄົນເດ້ ສຳລັບເຮືອນຊານຢູ່ເຂດນີ້ນະ. ນີ້ ເຂົ້າເຮືອນອ້າຍເພິ່ນນີ້ກ່ອນ. ທີ່ເຮົາເຂົ້າເຮືອນເຂົາເຈົ້າຊ່ວງນີ້ ຊ່ວງນີ້ລະດູນີ້ນະ ຫຼືວ່າຍາມນີ້ເລີຍ ເຮົາເຫັນຄຸ້ມແບບນີ້ ມັນໜ້າຈະແມ່ນເຂົາເຈົ້າເຮັດບ້າງນະນີ້. ບາງທີ່ເຂົາເຈົ້າຢາກຮ້ອນຄ່ຳຮ້ອນຫຍັງນີ້ແຫຼະນະ ເຫັນບໍ່ ເຂົາເຈົ້າພາກັນຂຸດກັນຫຍັງແບບນີ້ເລີຍ. ນີ້ເລິກເດ້ ເຂົາເຈົ້າຂຸດກໍເກືອບ 20 ປາຍເຊັນເລີຍກໍວ່າໄດ້. ມັນໜ້າຈະແມ່ນສວນ ທາງຫຼັງກໍຄືອັນເດີ່ນໂຮງຮຽນເລີຍເດ້. ອັນນີ້ຄືສວນ ສວນຜັກນີ້ແຫຼະ. ເຂົາເຈົ້າໜ້າຈະປູກຜັກ ແລ້ວກໍປູກໝາກພິກໝາກຫຍັງເລີຍ. ແລ້ວກໍຈະມີເລົ້າເຂົ້າ. ຖ້າວ່າເຮົາຈະເຫັນເຮືອນແບບນີ້ລະ ເຮົາຈະເຫັນເລົ້າເຂົ້າແບບນີ້ເລີຍ ນີ້ນະ. ຖ້າວ່າມີເຮືອນຕ້ອງມີເລົ້າເຂົ້າຢູ່ເຂດນີ້ທຸກຄົນເອີຍ. ຄັນໄດກໍເຂົາເຈົ້າເຮັດແບບງາມໆແບບນີ້ເລີຍ ສຳລັບຄັນໄດນະ. ເລົ້າເຂົ້າລະເຂົາເຈົ້ານິຍົມກັນເຮັດສູງໆເລີຍ ສຳລັບເລົ້າເຂົ້ານະ. ເອົາ ນີ້ແຫຼະທຸກຄົນເອີຍ ໄດ້ທ່ຽວຍາມຕອນເຊົ້າໃຫ້ທຸກຄົນໄດ້ເບິ່ງນະ. ໂອ້ ເຮົາຈະເຫັນເຮືອນ ເຮືອນນະ ກະມີແຕ່ເຮືອນແປ້ນເຮືອນຫຍັງເລີຍ. ບາງຫຼັງຄາທີ່ຍັງບໍ່ທັນໄດ້ມີເຮືອນແປ້ນຢູ່ເຂດນີ້ທຸກຄົນເອີຍ. ສ່ວນຫຼາຍໆຫຼັງຄາກໍໜ້າຈະເຮືອນແປ້ນເບິດແລ້ວ. ເລົ້າເຂົ້າກໍໜ້າຈະເລົ້າເຂົ້າແປ້ນເບິດ ຊົງໄມ້ແບບນີ້ເບິດເລີຍ. ນີ້ ໜ້າຈະເຮັດສູງໆແບບນີ້ເລີຍ. ນີ້ກໍໜ້າຈະແມ່ນສວນຄືກັນ ມັນຈະມີໝາກເຂືອອີ່ຫຍັງ ໝາກເຂືອເທດອີ່ຫຍັງເລີຍ ແລະຈະມີໝາກນາວນະ ເຂົາເຈົ້າປູກອະ. ນີ້ ເຂົາເຈົ້າຫົດນາເກືອບຕອນເຊົ້າຕອນແລງເດ້. ບາງຫຼັງຄາກໍຈະມີນ້ຳສ່ວນຕົວນະ ທີ່ຢ່າງທີ່ເຫັນກໍຄືນ້ຳສ່ວນຕົວນະ. ເຈົ້າຕາຈາໄດ້ເປັນເຕີ ມີກັນທຸກເຕີຍ ມີກັນທຸກເຕີຍ ຊ່ວຍ ຊ່ວຍທຸກເຕີຍ. ມັນເປັນໝູ່ບ້ານດັ້ງເດີມເລີຍກໍວ່າໄດ້ເດ້ທຸກຄົນ. ເຮົາສັງເກດກົກໝາກພ້າວ ກົກໝາກຂາມອີ່ຫຍັງນະ. ໝູ່ບ້ານດັ້ງເດີມກໍແບບນີ້ແຫຼະ. ຖ້າວ່າເຂົ້າມາໝູ່ບ້ານດັ້ງເດີມ ເຮົາຈະເຫັນສອງສາມຢ່າງນີ້ແຫຼະ ແລ້ວກໍຈະມີເລົ້າເຂົ້າແບບດັ້ງເດີມ. ຖ້າວ່າໝູ່ບ້ານດັ້ງເດີມນະ ນີ້ ຈະໃຫ້ທຸກຄົນໄດ້ເບິ່ງນະ ເປັນເລົ້າເຂົ້າທີ່ດັ້ງເດີມເລີຍ ແລ້ວເຂົາເຈົ້າຈະເຮັດແບບນີ້ເລີຍ. ນີ້ ເຂົາເຈົ້າເອົາເຫຼັກເອົາຫຍັງມາບັກມາເຈາະໄດ້ ແລ້ວເຂົາເຈົ້າເອົາຄາງມາບັກແບບນີ້ເລີຍ. ອັນນີ້ນະ ເຂົາເຈົ້າກັນໜູ ໄປເລີຍ ໄປເລີຍ ເລີກໂຮງຮຽນເຈີ ນີ້ ຫຼານຊາຍບ່າວເຂດເລີກໂຮງຮຽນ ເພາະວ່າມາຮຽນຢູ່ໂຮງຮຽນຢູ່ນີ້ແຫຼະ. ຫຼັງຈາກເລີກຮຽນຈະລະມາຫຼິ້ນເກມອີ່ຫຍັງ. ຢູ່ແຖວນີ້ມີແຕ່ເລົ້າເຂົ້າຢູ່ຕິດໆກັນແບບນີ້ເລີຍເດ້. ສອງສາມຫຼັງກໍຈະລຽນຕິດດ້ວຍເລົ້າເຂົ້າ. ອັນນີ້ຄືກົກໝາກຂາມເລີຍກໍວ່າໄດ້ເດ້ທຸກຄົນ ໝາກຂາມ. ຕອນນີ້ມັນກຳລັງເປັນໝາກ ກໍເລີ່ມສຸກເລີ່ມຫຍັງແລ້ວ ສຳລັບໝາກຂາມນະ. ນີ້ກໍໜ້າຈະແມ່ນເລົ້າເຂົ້າ ທາງນັ້ນກໍໜ້າຈະແມ່ນເຮືອນ. ຖ້າວ່າມີເຮືອນກໍຕ້ອງມີເລົ້າເຂົ້າ ມີສວນ. ສວນເຂົາເຈົ້າປູກໝາກນັດໝາກຫຍັງຄົບຊຸດເລີຍ. ຢູ່ຕາລ່າງເລົ້າເຂົ້າເຮົາຈະເຫັນອັນນີ້ ກອງຟືນເດ້ນີ້ ນີ້ ເຂົາເຈົ້າມາມ້ຽນໄວ້. ຢູ່ເຂດນີ້ກໍນິຍົມກັນຫາຟືນແບບນີ້ເລີຍທຸກຄົນເອີຍ. ບາງຫຼັງຄາກໍຈະເອົາຟືນມາເກັບມ້ຽນໄວ້ຢູ່ໃນຕາລ່າງເຮືອນ ແລ້ວກໍບາງຫຼັງຄາກໍຈະເອົາຟືນມາເກັບມ້ຽນໄວ້ຢູ່ຕາລ່າງເລົ້າເຂົ້າ. ຕູນຈູຢູ່ດຳ ຕູນຈູຢູ່ ນີ້ ຕາລ່າງເລົ້າເຂົ້າເຂົາເຈົ້ານີ້ເຕັມໄປດ້ວຍຟືນ. ເທິງເຮືອນມັນໜ້າຈະແມ່ນເຂົາເຈົ້າຫຼິ້ນເກມເດ້ ສັນຍານອິນເຕີເນັດໜ້າຈະເທິງເຮືອນນັ້ນເລີຍ. ນີ້ຄືຟືນ. ໂອ້ ເອົາ ເຂົາເຈົ້າກໍຖືວ່າຕາມເບິ່ງກໍເຂົາເຈົ້າຫາງ່າຍສຳລັບຟືນນະ ຢູ່ເຂດນີ້ທຸກຄົນເອີຍ. ແລະກະອັນນີ້ມັນໜ້າຈະແມ່ນອັນຮາງໝູນະ ເຂົາເຈົ້າເອົາຕີນລົດ. ຖ້າວ່າໃນຍາມຕອນແລງເຮົາຈະເຫັນເຂົາເຈົ້າໄດ້ເກືອໝູໄດ໋ນີ້. ໂອ້ ຄອກໄກ່ ລົກໄກ່ແບບນ້ອຍໆເລີຍ ນ້ອຍສຸດເລີຍນີ້ ແມ່ໜຶ່ງກໍເຕັມ. ນີ້ ເຂົ້າມາຢູ່ໃນເຮືອນນີ້ກໍຖືວ່າພໍ່ເຖົ້າເພິ່ນໜ້າຈະເຮັດຕິບເຂົ້າ ເຮັດເປັນປະຈຳເລີຍ ເຮັດ ໂອ້ຍ ເຮັດຂາຍເດ້ນະ. ພໍ່ເຖົ້າເພິ່ນໜ້າຈະເຮັດຂາຍເດ້ນີ້. ຖ້າວ່າຂາຍກະອັນໜຶ່ງເທົ່າໃດພໍ່ເຖົ້າ? ມັນນຳ ມັນແຫຼະ 150,000 ບໍ່? ອັນໜຶ່ງ 150,000 ເດ້ທຸກຄົນເອີຍ. ຖ້າວ່າຂາຍກະເຮັດງາມເຮັດໄວຢູ່ ມື້ໜຶ່ງເກືອບສອງສາມຕິບເລີຍນະ. ນີ້ແມ່ນນັກຮຽນ ໄປໂຮງຮຽນບໍ່? ເອົາເວກີ ເດີນເວນເທີຈາຕັງໄງນີ້ ຕຣັງຢູ່. ແດດກຳລັງມາເລີຍ ເພາະວ່າໄດ້ພັກນຳພໍ່ເຖົ້າເພິ່ນ ມື້ກີ້ໄດ້ເວົ້າພື້ນ ກໍເລີຍພັກຢູ່ເຮືອນພໍ່ເຖົ້າເພິ່ນ. ຕອນນີ້ເວລາໜ້າຈະເກືອບ 10 ໂມງແລ້ວເດ້. ນັກຮຽນເຂົາເຈົ້າກໍໜ້າຈະພັກທ່ຽງຊ່ວງນີ້ ພັກທ່ຽງເລີຍ. ນີ້ ໂອ້ ຊ່ວງນີ້ຮ້ອນໆ ແລ້ວກໍທັງຮ້ອນທັງແດດໄປນຳ. ເບົານີ້ ຈຸດນີ້ເປັນຈຸດຜູ້ສາວຕຳຫູກເລີຍ. ອ້າວ ເມົາເຈາະໂທລະສັບ ໂທລະສັບຕານນ້ອງ. ຕະວັນນ້ອງຊິ ວ່າງ່າຍແຕ່ໃນສົດແນວ ຍັງເບິ່ນວ່າເດືອນໜຶ່ງເບິ່ນບໍ່? ໄດ້ຖາມນ້ອງສາວເພິ່ນໄດ້ທຸກຄົນ ໄດ້ວ່າກະວ່າຍັງຈັກມື້ຈຶ່ງສຸດນະ. ອັນນີ້ຄືອັນນັ້ນແຫຼະ ເຄື່ອງມື ຫຼືວ່າອຸປະກອນທີ່ເຂົາເຈົ້າຕຳຫູກໂຕນີ້ ມັນຕ້ອງມີໂຕນີ້ເດ້. ພໍແຮງເພິ່ນຊິເຈີ. ເອົາ ມົວແຕ່ເບິ່ງໂທລະສັບເດ້ນະ ບໍ່ໄດ້ຕຳຫູກເລີຍ. ຊ່ວງນີ້ຖ້າເຂົ້າມາໝູ່ບ້ານກໍຈະເຫັນເຂົາເຈົ້າຕຳຫູກຕຳແພນີ້ແຫຼະ ສຳລັບຜູ້ສາວນະ. ບາງຄົນນະ ເຂົາເຈົ້າໄປເຮັດງານ ເຮັດວຽກເຮັດງານ. ນີ້ຄືສວນຜັກກາດນັ້ນແຫຼະ. ຖ້າຄົນທີ່ບໍ່ໄດ້ໄປເຮັດງານແລ້ວ ເຂົາເຈົ້າຈະຕຳຜ້າຕຳສິ້ນເລີຍຊ່ວງນີ້. ເອົາ ໂອ້ ພາກັນນອນພັກຜ່ອນ. ອັນນີ້ມັນໜ້າຈະແມ່ນ ມັນໜ້າຈະແມ່ນຂີ້ສູບນີ້. ເຂົ້າມາເຮືອນຫຼັງນີ້ກໍຖືວ່າເຮົາຈະເຫັນສິ້ນ. ຖ້າຢາກຮູ້ວ່າຈັກໄມ້ຈັກໄມ້ ເຮົາຕ້ອງໄດ້ນັບເບິ່ງວ່າສິ້ນຈັກໄມ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຮົາຕ້ອງເອີ້ນວ່າສິ້ນໝູເກົ້າໄມ້ເດ້ ສິ້ນອັນນີ້. ລາຍກະນີ້ແຫຼະ ລາຍງາມຢູ່ທຸກຄົນເອີຍນະ. ຕອນນີ້ແມ່ເພິ່ນນະກຳລັງນອນ ກຳລັງນອນພັກເລີຍ ແລ້ວກະຈະຕົ້ມຂີ້ສູບໄວ້ນຳ. ນີ້ແຫຼະໝູ່ບ້ານເຂດນີ້ທຸກຄົນເອີຍ ຖ້າວ່າເຮົາຈະເຫັນນະ ບາງຫຼັງກະຈະມີເຮືອນກອງເຮືອນຫຍັງນະ ເຮືອນແປນອີ່ຫຍັງແຫຼະ. ໂອ້ ນີ້ແມ່ນປາເດ້. ບໍ່ແມ່ນດອກ ມັນໜ້າຈະແມ່ນອາຫານ ໜ້າຈະແມ່ນຊີ້ນໝູນີ້ແຫຼະ ມັນໜ້າຈະແມ່ນໝູເດ້ ເຂົາເຈົ້າຕາກແຫ້ງໄວ້ແບບນີ້ເລີຍ. ມັນເປັນອາຫານຂອງເຂົາເຈົ້າທີ່ຫາມາ ບາງທີໜ້າຈະໝູຕົວເອງນີ້ແຫຼະນະ. ເຂົາເຈົ້າຈະຂ້າກິນແລ້ວມາຕາກແຫ້ງແບບນີ້ເລີຍ. ທຸກຄົນເອີຍ ນີ້ໆ ຖ້າວ່າມີບ່ອນຕຳຫູກ ເຮົາເຫັນກີ່ຕຳຫູກ ເຮົາຈະໄດ້ເຫັນອັນນີ້ເດ້ ທີ່ເຂົາເຈົ້າຢາກປັ່ນຫຼອດປັ່ນຫຍັງ ມັນຕ້ອງມີຕົວນີ້. ນີ້ຄືສາຍຟານມັນເດ້ທຸກຄົນເອີຍ ສາຍຟານນີ້ກໍຄືຂາດບໍ່ໄດ້ຄືກັນເລີຍ. ເລົ້າເຂົ້ານີ້ມັນຈະຫຼາຍຫຼັງສ່ຳເຮືອນຄືກັນເດ້. ຖ້າວ່າມີເຮືອນກໍຕ້ອງມີເລົ້າເຂົ້າເດ້ທຸກຄົນເອີຍ. ຢູ່ເຂດນີ້ນິຍົມກັນໃສ່ອັນນີ້ IEPM ເປັນລຸ້ນເກົ່າເດ້ນີ້ນະ. ນີ້ ມີເລົ້າເຂົ້າມີຫຍັງເລີຍ. ໜ້າຈະແມ່ນໝອກລົດໄຖທີ່ຍາວທີ່ສຸດຢູ່ໃນໝູ່ບ້ານຫຼັງນີ້ ໝູ່ບ້ານເຂດນີ້ເລີຍກໍວ່າໄດ້ເດ້ນີ້ ຍາວສຸດເລີຍ ເກືອບ 7-8 ແມັດເລີຍ. ຈຸດນີ້ເປັນຈຸດຮົ່ມເດ້ ຮົ່ມເຢັນດີເລີຍນະ. ມາຈຸດນີ້ປຶບ ຈະໄດ້ເຫັນຜູ້ບ່າວມານັ່ງຫຼິ້ນສັນຍານອັນນີ້. ສັນຍານຢູ່ນີ້ ເຂົາເຈົ້າຕ້ອງໄດ້ນັ່ງຫຼິ້ນສັນຍານ. ມີຜູ້ບ່າວ. ໂອ້ ຍັງໂສດບໍ່? ຍັງໂສດບໍ່? ຍັງບໍ່ມີແຟນ. ຜູ້ບ່າວຍັງໂສດ. ນີ້ເຫັນບໍ່? ຖ້າວ່າເຂົ້າມາຈຸດນີ້ກໍຈະໄດ້ພໍ້ເຂົາເຈົ້າໄດ້ຫຼິ້ນໄດ້ຫຍັງນີ້ແຫຼະ ຊ່ວງນີ້ທຸກຄົນເອີຍ. ສັນຍານມັນຈະລົງຢູ່ບາງບ່ອນເດ້ ບາງບ່ອນກໍຍັງບໍ່ທັນໄດ້ມີ. ຫຼິ້ນກາງຄືນບໍ່ພໍ ຕ້ອງໄດ້ຕໍ່ກາງເວັນນີ້ນະ. ຕື່ນເຊົ້າມາກໍຕ້ອງໄດ້ພາກັນຫຼິ້ນແບບນີ້ເລີຍ. ເອົາ ແລະກໍບ່ອນນີ້ເປັນບ່ອນເຂົາເຈົ້າພັກຜ່ອນອີ່ຫຍັງເລີຍ. ຊ່ວງຫຼັງໆ ກໍເຮືອນຫຼັງນີ້ກໍຈະມີງານດອງງານແຕ່ງໃນເກືອບສອງງານເລີຍເດ້ນະ. ໄປເລີຍ ພັກໂຕນປະນອງກໍໄດ້. ຊື່ອີເຈີ ຊື່ອີເຈີ. ເບິ່ງສອງຄູນ. ຊ່ວງໆນີ້ນະ ຕ້ອງໄດ້ເວົ້າເລື່ອງຄຳໂລດເດ້ທຸກຄົນເອີຍນະ ຖາມເປັນຫູນໂລດເດ້. ມາເບິ່ງພໍ່ເຖົ້າເພິ່ນໄດ້ເອົານ້ຳໃນຍາມຕອນເຊົ້າ. ມັນມີນ້ຳບາດານຢູ່ບໍ່ດຽວຈຸດນີ້ເລີຍ. ມີຢູ່ສອງບໍ່ນະໝູ່ບ້ານນີ້. ຕໍ່ແບບນີ້ມັນຈະອອກງ່າຍ ເລາະງ່າຍ ຕໍ່ກີໄດ້ຈິ. ໂອ້ ໜາວໃນບັດບໍ່ ດຽວຈະເອົາໜາວ. ອັນນີ້ຄືຜັກ ເປັນຜັກຂະທີ່ເຂົາເຈົ້າປູກ. ເຂົ້າເບິ່ງຜູ້ສາວຕາມຮູບກ່ອນ. ຕະເບິ່ງ ຕະເບິ່ງຖ່າຍ. ນະ ທຸກຄົນເອີຍ ນີ້ແຫຼະ ຍາມຕອນເຊົ້ານະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ ເຂົາເຈົ້າກະພາກັນເຮັດອີ່ຫຍັງນັ້ນນີ້ ແລະກະບາງຄົນກະພາກັນກະກຽມນະ. ແຕ່ວ່າຊ່ວງນີ້ຄົນກະ ຖ້າວ່າເຮົາຈະມາຊ່ວຍຢ່າງທີ່ອັນນີ້ນະ ທຸກຄົນເອີຍ ຕອນນີ້ເຮົາຈະບໍ່ຄ່ອຍໄດ້ເຫັນຄົນຢູ່ບ້ານ ເພາະວ່າເຂົາເຈົ້ານະກຳລັງກະກຽມກັນຫາເງິນ ຊ່ວງນີ້ນິຍົມກັນໄປຮອດຄ່ຳເລີຍ. ຕອນນີ້ບ່າວເກ້ກຳລັງຊິມຸ່ງໜ້າຍ່າງເມືອນີ້ແຫຼະ ທາງນີ້ແຫຼະ. ໂອ້ຍ ທຸກຄົນເອີຍ ຊ່ວງລະດູຝົນນະ ຊ່ວງລະດູຝົນຈຸດນີ້ກໍຈະມີຂີ້ຕົມຫຼາຍເດ້ ຈຸດນີ້. ອັນນີ້ໜ້າຈະແມ່ນຂະຍຸງເລີຍ ເພາະວ່າແຕ່ເກົ່າມັນຈະເປັນສວນຈຸດນີ້ ແຕ່ວ່າຕອນນີ້ສວນກໍຈະເປະເພເບິດ. ອັນນີ້ຄືຂະຍຸງເລີຍ. ອັນນີ້ຄືສວນເຂົາເຈົ້າ ເຂົາເຈົ້າອ້ອມດ້ວຍນ້ຳໝາກຈັບ. ນີ້ແຫຼະ ຢູ່ເຂດນີ້ນິຍົມກັນເອົາເຫຼັກປານາງມາອ້ອມໄວ້ເດ້. ຊ່ວງນີ້ລະດູນີ້ເຮົາຈະໄດ້ຍິນສຽງຈັກກະຈັ່ນນີ້ແຫຼະ. ຖ້າວ່າອອກປ່າໜ້ອຍໜຶ່ງກໍຈະຍິນກະດຶກໂລດກັບສຽງຈັກກະຈັ່ນນະ. ທຸກຄົນເອີຍ ຈະຍ່າງເມືອໃຫ້ທຸກຄົນໄດ້ເບິ່ງບັນຍາກາດຢູ່ບ້ານບ່າວເຄເລີຍ ໃນຍາມຕອນເຊົ້ານີ້ນະ. ນີ້ແຫຼະທຸກຄົນເອີຍ ຫ່າງກັນກະປະມານ 380 ແມັດ ຫຼືວ່າ 400 ນັ້ນແຫຼະ ສູງສຸດ ຫ່າງກັນຈາກໝູ່ບ້ານນີ້ນະ. ແຕ່ວ່າໝູ່ບ້ານບ່າວເຄນະ ຍັງບໍ່ທັນໄດ້ມີໄຟຟ້າໃຊ້. ໝູ່ບ້ານເຂົາເຈົ້ານະມີແລ້ວ ຫຼາຍປີແລ້ວ ເຂົາເຈົ້າໃຊ້ຕັ້ງແຕ່ປີ 2017 ມັນບໍ່ຮອດ ໄຟຟ້ານະໄປບໍ່ຮອດໝູ່ບ້ານບ່າວເຄນະ ຮອດແຕ່ຂ້າງບ້ານເຂົາເຈົ້ານີ້. ຖ້າວ່າຊ່ວງລະດູຝົນ ທຸກຄົນເອີຍ ຊ່ວງລະດູຝົນນະ ຈຸດນີ້ນ້ຳເກືອບພຽງຫົວເຂົ່າຕະຫຼອດເວລາເລີຍເດ້. ນ້ຳໄຫຼມາແຕ່ຮ່ອງນາ ມາແຕ່ຕານອກຕານາເຂົາເຈົ້າ ແລະ ອີກຢ່າງກະໜໍ່ໄມ້ກະມັນຈະອອກຕະຫຼອດເລີຍ ແຖມໜໍ່ໄມ້ເປັນລາຄາອີກ ຊ່ວງໜໍ່ໄມ້ນະ. ເຈົ້າຫາຟືນເດ້. ຜ່ານໄປເປັນ 10 ນາທີ ຫຼືວ່າ 5 ນາທີນີ້ ປະມານນີ້ແຫຼະ. ທາງພຸ້ນເຮົາຈະໄດ້ຍິນສຽງຈັກກະຈັ່ນເດ້. ອັນນີ້ຄືໜ້າຈະຍ່າງເຂົ້າໝູ່ບ້ານບ່າວເຄແລ້ວເດີທຸກຄົນເດີ. ເອົ້າ ໃນວິດີໂອກະໜ້າຈະຫຼາຍໆວິດີໂອນະ ທຸກຄົນກະເຄີຍເຫັນໝູ່ບ້ານບ່າວເຄຢູ່. ນີ້ຄືກົກໝາກຕອງນະ ມັນກະຊິເລີ່ມເປັນໝາກແລ້ວເດ້ຊ່ວງນີ້. ອັນນີ້ເຂົາເຈົ້າຈະເອົາໄມ້ພາງຈະເຮັດຝາເຮືອນແຫຼະ ໂຕນີ້ ເຮັດຝາເຮືອນໂຕນີ້ເລີຍ. ກຳລັງຍ່າງເຂົ້າເລີຍຕອນນີ້ ຍ່າງໄປເຮືອນບ່າວເຄ ຍັງບໍ່ທັນໄດ້ກິນເຂົ້າເຊົ້າທຸກຄົນເອີຍ.